ພີ່ນ້ອງເນາະ ເປີດຄລິບເປີດພາບມາກະແປກໆສະຖານທີ່ແດ່ພີ່ນ້ອງເນາະ. ຢູ່ອີກໝູ່ບ້ານໜຶ່ງພີ່ນ້ອງເນາະ ຊື່ວ່າໝູ່ບ້ານ 35 ເດີພີ່ນ້ອງເດີ. ມາພ້ອມທາງລຸງຈັນເພິ່ນ ພໍດີທາງລຸງຈັນເພິ່ນໄດ້ມາເຮັດບ້ານຊ່ອງເຮືອນຊານ ສ້າງຫ້ອງນ້ຳໃຫ້ໜຶ່ງຄອບຄົວ ສອງຄອບຄົວ ແລະ ອີກຄອບຄົວໜຶ່ງຈັກຢູ່ໃສພີ່ນ້ອງເນາະ. ບ້ານຫຼັງນີ້ກໍແມ່ນພີ່ນ້ອງເນາະ. ພໍດີທາງລຸງຈັນເພິ່ນມີແມ່ຮັກແມ່ໃຈດີເພິ່ນພີ່ນ້ອງເນາະ ໄດ້ສ້າງເຮືອນເນາະ ແລກກັບທີ່ດິນເນາະ ເພື່ອອຸທິດໃຫ້ທາງທີມງານ ຫຼືວ່າໃຊ້ຄຳວ່າອຸທິດພີ່ນ້ອງເນາະ ເພື່ອອັນໃຫ້ເປັນສູນພັກພິງຂອງທີມງານ ກໍວ່າໄດ້ພີ່ນ້ອງເນາະ. ນີ້ແຫຼະ ຢູ່ໃນລຸ່ມໆນີ້ແຫຼະ ທາງລຸງຈັນເພິ່ນກໍຊິຫາລົດແທັກເຕີ ຫຼືວ່າລົດໄຖນາໃຫຍ່ນະພີ່ນ້ອງເນາະ. ທາງລຸງຈັນເພິ່ນຊິມາເອີ້ນແມ່ຕຸເຈວ່າຊັ້ນຊະ ເອົາມາໄຖໃຫ້ເນາະ. ທັກທາຍເດີພີ່ນ້ອງເດີເນາະ ກັບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານອີກເຊັ່ນເຄີຍພີ່ນ້ອງເນາະ. ໂອ້ໂຕ ວ່າຢູ່ເນາະ ຕົ້ນໝາກຕອງຫາຍໄປໃສ ເພິ່ນຕັດເນາະ. ໂອ້ ສົງໄສເປັນແມງຫຍັງເນາະ ໝາກຕອງຫຼືວ່າໝາກກະທ້ອນຫັ້ນນະ ຕົກຫຼົ່ນທົ່ວບໍລິເວນເລີຍນີ້ເນາະ. ນີ້ແຫຼະເພິ່ນຊິປູກສ້າງບ້ານຢູ່ນີ້ 12 ເສົາບໍ ຫຼື 15 ພີ່ນ້ອງ. ຖ້າວ່າເພິ່ນກໍຟັງບໍ່ຄັກປານໃດເນາະ ກໍຊິບໍລິເວນນີ້ເພິ່ນກໍເລີຍຕັດແຕ່ງບ້ານສວນໃຫ້ເປັນລະບຽບຮຽບຮ້ອຍ ລໍຖ້າທາງຂົນສົ່ງເສົາມາສົ່ງເສົາໃຫ້ເນາະ. ສອງ ສີ່ ຫົກ ແປດ ຕອນນີ້ໄດ້ແປດເສົາເນາະ ພຸ້ນແຫຼະ ຕາລາງເຮືອນພຸ້ນ ແລກກັບທີ່ດິນເພິ່ນເນາະ. ທາງພໍ່ລຸງ FC ກໍຄືຊິໄດ້ເຫັນແຫຼະພີ່ນ້ອງເນາະ ວ່າທີ່ດິນຢູ່ບ່ອນໃດ. ມື້ນັ້ນທາງຊ່ອງລຸງຈັນເພິ່ນກໍຊິຢູ່ບໍລິເວນນີ້ເດີພີ່ນ້ອງເດີ. ທາງວ່າເພິ່ນພາຍ່າງເລາະໄປອີກໜ້ອຍໜຶ່ງ. ໂອ້ ມື້ນີ້ທາງລຸງຈັນຊິພາໄປຫາລົດແທັກເຕີພີ່ນ້ອງເນາະ ມາລໍຖ້າໄຖ. ໂອ້ ຕົ້ນໝາກພຸຊາ ຫຼືວ່າຕົ້ນໝາກກະທັນໃຫຍ່ເດ້ເນາະ ໃຫຍ່ຄັກອີ່ຫຼີ. ນີ້ແຫຼະພີ່ນ້ອງເນາະ ບໍລິເວນນີ້ເລີຍ ນີ້ແຫຼະ ເຊິ່ງບ່ອນສັກຫຼັກນີ້ແຫຼະໄວ້ ສັກນີ້ ຜ່າຕົ້ນສະອົມໄປນີ້ ລົງພຸ້ນສຸດຫ້ອງເລີຍພີ່ນ້ອງເນາະ. ຈັກເພິ່ນຊິດຸດຊິໄຖແນວໃດ ມັນຊິບໍ່ມີອາຕົງອາຕຶມບໍ່ນີ້ເນາະ. ມັນເປັນຫຼຸມໆ ບໍ່ແມ່ນຫຍັງນະພີ່ນ້ອງເນາະ ຫຼຸມບອມເນາະ. ມັນຈະເປັນເຂດແດນທາງເພິ່ນຊິໄວ້ເຮັດຖະໜົນຫົນທາງເນາະ. ນີ້ແຫຼະ ເພິ່ນນີ້ເລາະມານີ້ ຈວດໄປນີ້ ເລາະຖະໜົນໃຫຍ່ໄປເລີຍພຸ້ນ ລົງຮອດຄອງນ້ຳຄອງໃຫຍ່ຂອງນັ້ນພີ່ນ້ອງເນາະ. ໂອ້ ໂທນະ ມີໜອງສະເດີພີ່ນ້ອງເດີ ປະມານນີ້. ອັນນີ້ເປັນຫົວຂ່າບໍ່ ຫຼືເປັນຫຍັງ? ເພິ່ນຊິຂຸດກົ້ນເອົາບໍ່? ຢ້ານເດ້ຂ້ອຍ ຍ່າງໄປຜູ້ດຽວນີ້. ພີ້ໄດ໋ພີ່ນ້ອງເນາະ ບໍ່ແມ່ນຫ້ອມໆນະ ກວ້າງເຕີບເນາະ. ທາງແມ່ຮັກທາງລຸງຈັນເພິ່ນ ບໍ່ຮອດຕົ້ນປະດູ່ເດີພີ່ນ້ອງເດີເນາະ. ຕົ້ນປະດູ່ເພິ່ນໃຫ້ 20,000 ບາດນະເນາະ ເນາະ 20,000 ບາດນີ້ ຄົນຊື້ກໍຫົວເອົາໂລດໄດ໋ພີ່ນ້ອງເນາະ. ເນາະ ນີ້ແຫຼະ ປະມານກໍໄຜ່ນີ້ພີ່ນ້ອງເນາະ. ສັດລັດຂຶ້ນມານີ້ ໄປໃສ່ຫັ້ນ ໃສ່ເສົານັ້ນ ລົງໄປຫັ້ນເນາະ ສຸດຫ້ວຍພຸ້ນ. ຈັກເພິ່ນຊິປັບແນວໃດ ຈັກຄ່າປັບຊິເທົ່າໃດພີ່ນ້ອງເນາະ. ເອົາເນາະ ຊິເອົາໄປມັນຕັກແຕ່ພີ້ແຫຼະພີ່ນ້ອງ ຕັກແຕ່ພີ້ ດຸດລົງພີ້ ໃຫ້ເປີະໃຫ້ສູງກວ່າໜ້າທາງໜ້ອຍໜຶ່ງ ພໍດີເປັນສະຫຼົບຢູ່ຊີ້ເດ້ ສະຫຼົບລົງໜ້າຊິດີກວ່າເນາະ. ທາງທີມງານກໍມື້ນັ້ນມາເປັນສັກຂີພະຍານຫຼາຍຄົນຢູ່ພີ່ນ້ອງເນາະ. ໂອ້ຍ ກໍໄຜ່ກໍໄມ້ ແຕ່ວ່າທາງທີ່ດີນີ້ເນາະ ຖ້າວ່າເວັ້ນໄລຍະໄດ້ ຫຼືວ່າຫຼີກລ່ຽງໄດ້ນີ້ ບໍ່ຢາກໃຫ້ເອົາຕົ້ນຂີ້ເຫຼັກອອກ. ທາງຄວາມຄິດຂອງບ່າວເຜິ້ງເອງພີ່ນ້ອງເນາະ ຄືຊິດີຢູ່ເນາະ. ເພາະວ່າຕົ້ນໄມ້ບໍ່ມີເດ້ນີ້ເນາະ ແລ້ວກໍຕົ້ນດູ່ຢູ່ພີ່ນ້ອງເນາະ ຕົ້ນດູ່ຢູ່ເນາະ. ແຕ່ວ່າບໍ່ໄດ້ຮອດພຸ້ນເດ້ ຮອດບໍ່ພີ່ນ້ອງ? ໜ້າຊິຮອດຢູ່ເນາະ ສຸດຂອບຫ້ວຍໄປໃສ່ນັ້ນ ບໍ່ຮອດ ບໍ່ຮອດຕົ້ນດູ່ເນາະ ຮອດຂອບຫ້ວຍນີ້ມານີ້ຂຶ້ນນີ້. ເອົາລຸ້ນເບິ່ງພີ່ນ້ອງເນາະ ວ່າຊິໄດ້ຮອດໃສ ເພິ່ນປັບດິນຊິລາຄາເທົ່າໃດ ບໍ່ແມ່ນ 6-7 ລ້ານ ຮູ້ຈັກນີ້ເນາະ ເພິ່ນຊິເອົານີ້ 6-7 ລ້ານກໍໝື່ນກວ່າບາດພຸ້ນແຫຼະເນາະ. ຫົວຂ່າ ຫຼື ຫົວຂີງອັນນີ້ນະ ຫົວຂີ້ໝິ່ນເນາະ ຂີ້ໝິ່ນທີ່ໃດເນາະ ຫົວຂີ້ໝິ່ນ ເປັນຫົວຂີ້ໝິ່ນ ຫົວຂະໝິ່ນຫັ້ນນະເນາະ. ເອີ ຜ່າເຄິ່ງໄປຕົ້ນຊະອົມເນາະ. ຮອດຂັ້ນໄດ້ ທາງລຸງເພິ່ນໄດ້ເຮັດປູກສ້າງນີ້ ທາງລຸງເພິ່ນດຳເນີນການຜູ້ດຽວເພິ່ນໄດ໋ພີ່ນ້ອງ. ແຕ່ບ້ານຫຼັງນີ້ ບ້ານໜອງຂະຫຍອງນີ້ ຈັກເພິ່ນຮ່ວມກັນເຮັດກັບຜູ້ໃດ ທາງບໍ່ເພິ່ນເຂົ້າມາບໍ່ທັນເທື່ອເນາະ. ປົກກະຕິເຂົ້າມານີ້ມີແຕ່ກິນລາວີເດີພີ່ນ້ອງເນາະ. ນີ້ແຫຼະເປັນເຮືອນເພິ່ນເອີ້ນວ່າພໍ່ຫົວງອກ ທາງລຸງຈັນເພິ່ນພາເອີ້ນວ່າພໍ່ຫົວງອກເນາະ. ພໍ່ຫົວຂາວ ເພິ່ນເປັນຫົວຂາວເດ້ ຂໍໂທດຂໍອະໄພວ່າຈາໃດບໍ່ສຸພາບກໍໄດ້. ຕອນນີ້ເພິ່ນກຳລັງເຮັດໂຕນີ້ຢູ່ເນາະ ອັນນີ້ໜ້າຊິເປັນທາງລຸງເພິ່ນເຮັດເນາະ. ແລ້ວກະໂຕນັ້ນ ໜຶ່ງ ສອງ ສາມ ເນາະ ສີ່ເດ້ພີ່ນ້ອງເນາະ ສີ່ຫຼັງຄາເຮືອນ ຫຼືວ່າຫ້ອງນ້ຳກໍສີ່ອັນ. ອັນນີ້ກໍເປັນທາງທີມງານເນາະ ເປັນບ່ອນສີເຂົ້າຂອງຊຸມຊົນເນາະ ທາງຜູ້ໃຫຍ່ໃຈດີເພິ່ນໄດ້ມອບໃຫ້. ເນາະ ອ້າວ ນີ້ພີ່ນ້ອງເນາະ ເປັນອີກຄອບຄົວໜຶ່ງ ແລ້ວກະອີກຄອບຄົວໜຶ່ງ ແລ້ວກະອີກຄອບຄົວໜຶ່ງ ພີ່ນ້ອງເນາະ ທີ່ລຸງຈັນເພິ່ນໄດ້ຮັບໜ້າທີ່ເປັນສະພານບຸນ ແລ້ວເຮົາກະຊິພາມາເບິ່ງຄອງໃສ່ໄກ່ແບບກໍ່ບລັອກປູນ. ໂອ້ ເພິ່ນລ້ຽງປາແລ້ວຕົວະນີ້ເນາະ. ເອົ້າ ມີປາຢູ່ໄດ໋ພີ່ນ້ອງເນາະ ຕ້ອງຈັ່ງຊີ້ຈັ່ງຖືກ ມີຜັກຈອກ ງາມໆ ເຂົ້າທ່າຢູ່ພີ່ນ້ອງເນາະ. ຍາມນີ້ໜ້າຝົນຊ້ຳ ນ້ຳເດ້ລູກປາ ໂອ້ ຫົວອາຫານນີ້ຕ້ອງໃຫ້ເຊົ້າແລງເນາະ ໃຫ້ຕອນທ່ຽງບໍ່ໄດ້ເດ້ນີ້. ບໍ່ເປັນຫຍັງ ເພາະເພິ່ນມາໄວ້ເບິ່ງເດ້. ຜັກຫຍ້າຂ້າຫຸ່ນເພິ່ນກໍຫຼາຍຊ້ຳນີ້ເນາະ. ໂອ້ ອຸດົມສົມບູນຄັກອີ່ຫຼີນີ້. ໂອ້ ບ້ານຕົ້ນແບບແລ້ວແຫຼະນີ້ເນາະ ເປັນບ້ານຫຼັງແລກທີ່ວ່າເຮັດຄອງໃສ່ໄກ່ແລ້ວໄດ້ຜົນເນາະ. ທາງບ້ານສາວງາມ ສະບາຍດີສາວງາມ. ສະບາຍດີ. ໂດຍ ໂອ້ ພົບພໍ້ກັນອີກແລ້ວເນາະ ເປັນຄັ້ງແລກທີ່ທາງບ່າວເຜິ້ງເຂົາມາຖ່າຍນ້ອງເພິ່ນພີ່ນ້ອງເນາະ ຫຼືວ່າຄັ້ງສອງນີ້ແຫຼະພີ່ນ້ອງເນາະ. ເປັນໃດປາ ໃຫຍ່ແລ້ວບໍ່? ໂດຍ. ໃຫຍ່ແລ້ວເນາະ. ໂອ້ ຄັກເລີຍ. ຈັກປີແລ້ວລູກນີ້? 5 ເດືອນ. 5 ເດືອນ. ໂອ້ ແຂງແຮງເນາະ. ຜູ້ຊາຍຊ້ຳ ມີແຕ່ຜູ້ຊາຍເບິດເລີຍ. ສະບາຍດີລູກຫຼ້າ ໃສ ເປັນຢູ່ບໍ່? ບໍ່ຮູ້ ບໍ່ຮູ້ຊ້ຳ ສະດັງຊ້ຳເນາະ. ໂດຍ. ຜົວເຈົ້າໄປໃສແລ້ວລະ? ໄປເຮັດວຽກແລ້ວ. ໂອ້ ເພິ່ນໄປເຮັດວຽກ ເຮັດວຽກໃນໂຮງງານບອຍເປີນີ້. ໂດຍ. ໂອ້ ເພິ່ນໄດ້ເງິນເດືອນເທົ່າໃດອະ? 3 ລ້ານ. 3 ລ້ານ. ໂດຍ. ໂອ້ ພໍໄດ້ຊື້ຂີ້ແປ້ງນົວຢູ່ເນາະ. ໂດຍ. ຊື້ຈຸຊື້ນົມໃຫ້ລູກ. ໂດຍ. ຄືວ່າແຫຼະພີ່ນ້ອງເນາະ ທາງນີ້ເພິ່ນເນັ້ນກິນແຕ່ນົມແມ່ກັບ ແຕ່ເພິ່ນກໍບໍ່ໄດ້ຄ່ອຍຊື້ ໃຊ້ແບບເປັນທຳມະຊາດລ້າງເອົາເລີຍເນາະ. ໂດຍ. ກໍຕ້ອງຂະຫຍັນແດ່ພີ່ນ້ອງເນາະ. ເງິນກໍໄວ້ຈຸນເຈືອຄອບຄົວ. ເພິ່ນ ທາງລຸງຈັນເພິ່ນມາເຮັດຫຍັງໃຫ້ແດ່ລະນ້ອງງາມ? ປ່ຽນຝາບ້ານໃຫ້ໃໝ່. ໂດຍ. ປ່ຽນຝາບ້ານ ທາສີ ຕັ້ງແຕ່ບ່າວເຜິ້ງເຂົ້າມານຳລຸງເພິ່ນກໍໄດ້ ເພິ່ນຍັງຊື້ຮົ້ວມາອ້ອມໃຫ້ ເຮັດຫ້ອງນ້ຳ. ຈັກຫຼັງເລີຍເພິ່ນເຮັດຫ້ອງນ້ຳໃຫ້ນີ້? ໝົດບ້ານນີ້ແຫຼະ. ໝົດບ້ານເລີຍເນາະ. ບ້ານນີ້ມີຈັກຫຼັງຄາເຮືອນ? ເຈັດ. ເຈັດຫຼັງຄາເຮືອນ ໜຶ່ງ ສອງ ສາມ ສີ່ຫຼັງເລີຍເນາະ. ເຮັດຫ້ອງນ້ຳໃຫ້. ເຮີ້ຍ ຄັນດີແທ້. ຮະ? ແມ່ນ້ອງເລີຍ. ໃຊ່ແມ່ນ້ອງເລີຍ ຢູ່ພຸ້ນເນາະ. ໂອ້ ຫ້າໂຕພີ່ນ້ອງເນາະ. ມາຮອບກ່ອນທີ່ວ່າງານແຕ່ງເພິ່ນນະບໍ່ໄດ້ມີຫ້ອງນ້ຳເນາະ. ມີສຸຂະແລ້ວບາດນີ້ເນາະ. ມີສຸຂະສະບາຍແລ້ວບາດນີ້ເນາະ. ບໍ່ຕ້ອງແລ່ນເຂົ້າປ່າຍາມຟ້າຍາມຝົນຊ້ຳ. ແລ້ວເພິ່ນຍັງຊິເຮັດອັນອີ່ຫຍັງອີກ? ເຮັດເຮືອນກັບຮ້ານຄ້າພີ່ນ້ອງເນາະ ເພື່ອແລກກັບອັນທີ່ພັກພິງຂອງທີມງານໃນອະນາຄົດພາຍພາກໜ້າພີ່ນ້ອງເນາະ. ຈັ່ງໃດກໍລຸ້ນເບິ່ງນຳກັນຕື່ມອີກເນາະ. ພຸ້ນແຫຼະ ມີຫຍັງກໍຍ່າງໄປຫາເດີ. ໄດ້ບັກພິກບັກເຂືອຫຍັງກໍຍ່າງໄປແບ່ງປັນກັນເນາະ. ບໍ່ມີເງິນກໍຫິ້ວ ເອີຍ 10 ພັນເດີ 20 ພັນເດີ ຊີ້ເນາະ. ດີບໍ່? ໂດຍ. ດີເນາະ. ໂອ້ ລາວກໍອາລົມດີຕົວະນີ້ເນາະ. ເອົານະ ບ່າວຊື່ວ່າບ່າວເຜິ້ງເດີ. ຈັກປີແລ້ວເຈົ້າ? ບໍ່ຮູ້ຄືກັນ. ບໍ່ຮູ້ຊ້ຳ. ໂດຍ. ໂອ້ ເວົ້າປະທົວນຳເນາະ ອາລົມດີແທ້. ນັ່ນລະ ແນມເບິ່ງຄັກແທ້ ເອີຍ ເນາະ. ເອົາເນາະ ເວົ້າໂນ້ຫົວມ່ວນນຳນ້ອງເພິ່ນ. ຊັ້ນບ່າວເຜິ້ງໄປກ່ອນເດີເນາະ. ສະບາຍດີ. ສະບາຍດີ ຂອບໃຈຫຼາຍໆ. ໂດຍ ໂດຍ ເນາະ. ໄປພີ່ນ້ອງເນາະ. ແຫຼະ ພໍດີທາງບ່າວເຜິ້ງກັບລຸງຈັນເນາະ ຊິພາກັນໄປເຮັດໂຄງຫຼັງຄາໃໝ່ວ່າຊັ້ນຊະ. ຮູ້ສຶກວ່າຂຶ້ນມາແຕ່ບ້ານແລ້ວ ມັນຮົກແນວໃດບໍ່ຮູ້ແໝ. ອ້າວ ອ້າວ ຕະເບີ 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 ບໍ່ແມ່ນເດ້ພີ່ນ້ອງເນາະ ແຮງພຸ້ນລະເດ້ຫະ. ມາ ມາ ຂໍລົງເລີຍບໍ່? ໄປ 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 ພີ່ນ້ອງ. ແມ່ນ ໄປພີ່ນ້ອງເນາະ ເດີນທາງລົງໄປສັ່ງໂຄງຫຼັງຄາໃໝ່ກ່ອນ. ມາແຕ່ບ້ານກໍຮູ້ສຶກແບບຮ້ອນພີ່ນ້ອງ ຍາມນີ້ຍາມຮ້ອນຊ້ຳເນາະ. ໂທ້ ລວມທັງເບິດພີ່ນ້ອງເນາະ ໝູ່ບ້ານ 35 ຫ້າຫຼັງຄາເຮືອນແລ້ວ ທາງລຸງເພິ່ນໄດ້ເຮັດສຸຂະໃຫ້ຊາວບ້ານເພິ່ນພີ່ນ້ອງເນາະ. 50 ລ້ານນະ. 60 ລ້ານແຫຼະ ຫຼັງໜຶ່ງກໍ 10 ປາຍລ້ານຕິ. ອໍ ໂຕ ເໝົາເລີຍ ເໝົາທັງໝູ່ບ້ານເລີຍ. ຄັກຢູ່ດຽວເລີຍ. ໂອ້ ຄັກແນ່ດີເນາະ. ໂອ້ຍ ອະນຸໂມທະນາບຸນນຳເພິ່ນພີ່ນ້ອງເນາະ. ນີ້ບ້ານໜອງໄຊເພິ່ນພາກັນເຮັດຈັ່ງນີ້ເນາະ ໄປໃສບໍ່ໄດ້ແລ້ວ ແດດໆຮ້ອນໆ ພີ່ນ້ອງເນາະ. ເອົາເລີຍ ກໍເປັນແນວໃດບາດນີ້ລຸງ ເລື່ອງຊິປັບດິນດອນເພິ່ນຫັ້ນນະ? ວ່າຫາລົດຢູ່ນີ້ ຫຼາຍບ່ອນຫຼາຍບ່ອນເບິ່ງກ່ອນ. ກັບອີກຢ່າງໜຶ່ງມັນກໍສວຍແດ່ພີ່ນ້ອງເນາະ. ໂອ້ ສວຍແລ້ວນີ້ ເລີ່ມທ່ຽງເລີ່ມບ່າຍແລ້ວ ເພິ່ນກໍໄປໄກແລ້ວ ແບບວ່າຊິກັບມາກໍເປັນມື້ບໍ່ ຫຼືວ່າຕອນຄ່ຳບໍ່ແຫຼະພີ່ນ້ອງ ເພາະເພິ່ນຢູ່ແຖວໃກ້ໆຫັ້ນນະ. ນັດ ຕ້ອງນັດແຕ່ເຊົ້າ ຫຼືວ່ານັດຕອນແລງ. ຄັນນັດຕອນເຊົ້າ ບາງເທື່ອເພິ່ນມາຕອນແລງນະພີ່ນ້ອງນະ. ເພາະວ່າແບບຄິວສຸດທ້າຍນະ ມັນໃກ້ບ້ານເພິ່ນຊີ້ເດ້. ຫາເລາະເບິ່ງລົດກໍຍາກເດ້ ເພາະວ່າສ່ວນມາກເພິ່ນຊິມາແຕ່ທາງວິລະບໍ່ລຸງ ແມ່ນບໍ່? ໄຊຍະ. ໄຊຍະເນາະ ຂໍໂທດຂໍອະໄພ. ເອົາ ວິລະ ໄຊຍະນີ້ຂຶ້ນເໜືອພຸ້ນເດ້ເນາະ. ປາກວຽງ. ໂອ້ ໄກບໍ່ໄກວະ ເພິ່ນພາກັນຂັບລົດໄຖລົດດຸດມາພີ່ນ້ອງເນາະ ເພື່ອຊິຮອດກໍ ຄຳໃສ່ນອນຫັ້ນນະ. ໂດຍ ໃຜເອີ້ນກໍເປັນໝຸ່ນກັນຫັ້ນເລີຍເນາະ. ສົມຊື່ກັບລົດຈຸກກີຄືລຸງວ່າພີ່ນ້ອງເນາະ. ຫຼາຍມີແຕ່ຄົນທາງນັ້ນແຫຼະ ເພິ່ນລົງມາເຮັດວຽກງານຢູ່ພີ້ ບາງຄົນກໍໄດ້ລູກໄດ້ເມຍຢູ່ພີ້ເລີຍ. ໂດຍ ນີ້ເດ້ ມີລົດດຸດຢູ່ເດ້ເຮືອນໜຶ່ງນີ້ນະ. ນີ້ບ້ານອາໄຫຼ່ໃຫຍ່ບໍ່ນີ້ ອາໄຫຼ່ໃຫຍ່ເນາະໂຕນີ້ເນາະ. ເອົາລົດໃຫຍ່ນຳແມ່ເພິ່ນກ່ອນ. ໂດຍ ນີ້ເດ້ ນີ້ເດ້ ນີ້ ເພິ່ນບໍ່ຢູ່ຊະ ໄປດຸດດິນແລ້ວ. ໄປແລ້ວ. ຕອນຄ່ຳຊິເຫັນເພິ່ນພີ່ນ້ອງເນາະ ມື້ໜຶ່ງສອງມື້ຈຶ່ງເຫັນເພິ່ນ. ເພິ່ນຊິມາເຊົ່າເຮືອນແບບນີ້ຢູ່ ລົດໄຖເພິ່ນກໍຈອດໄວ້ນີ້ເນາະ ແລ້ວກໍໃກ້ເຮືອນເຮົານັ້ນເນາະ. ຍາມຄືນມາເພິ່ນກໍຊິສ້ອມແປງລົດ ເພິ່ນໄດ້ໂຄມ ຮ້ວນຢູ່ກາງຄ່ຳກາງຄືນເລີຍເນາະ ເພາະວ່າຍາມເຊົ້າມາເພິ່ນກໍຊິລຸຍງານແຕ່ເຊົ້າ ຕື່ນເຊົ້າມາ 6-7 ໂມງບໍ່ໄດ້ເຫັນໃດລົດເພິ່ນ ໄປແຕ່ 2-3 ໂມງເຊົ້າ 3 ໂມງ ຕີ 3 ຕີ 4 ພຸ້ນ. ເອົາ ກ່ອນອື່ນກໍຊິພາກັນໄປຕັດຜົມຊິກ່ອນພີ່ນ້ອງເນາະ. ຮູ້ສຶກວ່າຢາກຄືຄົນປ່າ ຄັນວ່າມື້ນະເວັນລະໃຜກໍໄດ້. ບາງຄົນກໍວ່າຢາກໃຫ້ຂ້ອຍຕັດຊົງຄືຂ້ອຍໂກນຫົວນະ. ສະກິນເຮັດບໍ່? ໂອ້ ຄັກຢູ່ເດ້ລຸງ. ມັນຄືໄວລຸ້ນ. ຊິຄືຫຍັງຊັ້ນ ຄືຜູ້ເຖົ້າວ່າດອກເນາະ. 34 ແລ້ວບໍ່ປີນີ້? 4 ປີແລ້ວ ເຖົ້າແລ້ວ. ໂຕ ຍັງຢູ່ ຍັງຢູ່ ຕ້ອງ 38 ເຖິງ 40 ພຸ້ນ ເພິ່ນຈັ່ງຊິວ່າເຖົ້າເນາະ. ເອົາ ບໍ່ເປັນຫຍັງ ເຖົ້າແຕ່ແຂ້ວແອວຍັງດີ ພີ່ນ້ອງເອີຍ. ດີຄືກັນເນາະ. ຍ່າງກະເດ້ງຊ້າຍເດ້ງຂວາບໍ່? ໂອ້ ແລ້ວໄປເບິດແລ້ວ ພີ່ນ້ອງເອີຍ. ຂ້ອຍແຮ່ງຄັກແລ້ວ ແຂ້ວກະຫຼຸດອອກເບິດແລ້ວເນາະ. ຫາກະຈະບໍ່ຮອດ 30 ຊ້ຳ ຫາກະ 27 ກະໄດ້ ຫຼຸດໄປແລ້ວພີ່ນ້ອງ ສອງເຫຼັ້ມ. ເບົາລີບໍ່? ເບົາລີ. ໂອ້ ເນາະ ຄືວ່າມີອີກເຂດໜຶ່ງບໍ່? ຢູ່ບ້ານໃດ ລົງມາແກ່ງແປບໍ່? ແກ່ງແປ. ທາງໜ້າແຕ່ວ່າເນາະ. ກາຍມາແລ້ວ. ເອົ້າ ແກ່ກາຍແລ້ວບໍ່? ໂອ້ ຢູ່ພຸ້ນເນາະ ຢູ່ໃນຫົວຂົວນັ້ນພີ່ນ້ອງເນາະ. ແກ່ງແປ. ໂດຍ ເອົາ ຖ້າລຸ້ນເບິ່ງນຳກັນພີ່ນ້ອງເນາະ ວ່າຊິເປັນແນວໃດ ຕົ້ນສົງສານໃນໜ້າທາງປານໃດພີ່ນ້ອງເນາະ. ຖ້າລຸ້ນເບິ່ງນຳກັນ. ເອົາ ພຸ້ນແຫຼະ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມາອັບເດດບ້ານຊ່ອງເຮືອນຊານເນາະ ໝູ່ບ້ານ 35 ໃຫ້ປ້າລຸງ FC ໄດ້ເບິ່ງພີ່ນ້ອງເນາະ ວ່າທີມງານເຮົາໄດ້ປູກສ້າງຫຍັງແດ່ເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນເນາະ. ລໍລຸ້ນເບິ່ງນຳກັນພີ່ນ້ອງເນາະ. ໄປລະພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.